ອັນນີ້ຄືຂີ້ຄຳນະ ຂີ້ຄຳທີ່ຫຼັງຈາກທີ່ເຮົາບາງອອກມາແລ້ວນະທຸກຄົນເດີ. ເດ້ ນີ້ຄືຂີ້ມັນເດ້ນີ້. ແລ້ວລູກເຕົ້າອັນຊັກແລ້ວບໍ່ໄຮ່ອະ? ຍັງເບິ່ງແດດນີ້ໂອ້ຍ. ໂອ້ ແດດເນາະ ຝົນມີຕົກ. ດິນນີ້ມັນແຫ້ງ. ອໍ ຕະຫຼາດປີນີ້ ເອົາແຕ່ເຂົ້າພັນດຽວເລີຍບໍ່? ພັນດຽວເລີຍເດ້. ອໍ ມີແຕ່ 11 ຢ່າງດຽວເລີຍເນາະ. ເອີ ບໍ່ມີ 12? ບໍ່ມີ. ອໍ ຮະ ບໍ່ຢາກແກ້ວ ປ່ຽນກໍແບບບໍ່ ສະບາຍດີທຸກຄົນ ແລ້ວກໍສະບາຍດີ FC ບ່າວທົງສີຄືເກົ່າທຸກຄົນ. ກະມື້ນີ້ບ່າວທົງສີກໍຊິເດີນທາງໄປຈຸດສຸມເຈ້ງຕູບ ເມືອງເຊໂປນທຸກຄົນເອີຍ. ໄປຊຸດນີ້ກະໄປປະຕິບັດໜ້າທີ່ຄືເກົ່ານະ ຫຼັງຈາກທີ່ເຮົາໄດ້ເສັງນັກຮຽນ ປ.1 ຮອດ ປ.4 ແລ້ວ ເຮົາຍັງເຫຼືອແຕ່ນັກຮຽນ ປ.5 ທຸກຄົນເອີຍນະ ຈົບຊັ້ນ ປ.5 ກະບ່າວທົງສີກະຊິອັບເດດເສັ້ນທາງໄປນຳກັນທຸກຄົນເອີຍນະ. ປ.5 ນີ້ເຮົາຈະເສັງມື້ອື່ນກັບມື້ຮື ວັນທີ 26 ກໍຄື 26 27 ທຸກຄົນເອີຍນະ. ເຮົາຈະເສັງສອງມື້ ແລ້ວກະບ່າວທົງສີກໍເດີນທາງມາແຕ່ເມືອງເຊໂປນ ກໍບໍ່ໄດ້ເດີນອັບເດດທຸກຄົນເບິ່ງດອກ ເນື່ອງຈາກວ່າຂີ້ຝຸ່ນທຸກຄົນເອີຍນະ. ກະຊິອັບເດດໃຫ້ທຸກຄົນເບິ່ງຕາມສາຍເສັ້ນທາງເລີຍທຸກຄົນເອີຍ ວ່າເນື່ອງຈາກວ່າຊ່ວງນີ້ເປັນຊ່ວງທີ່ວ່າຝົນຄ່ອນຂ້າງຈະມີຕົກທຸກຄົນເອີຍນະ. ກະປີນີ້ກໍບອກເລີຍເປັນປີທີ່ວ່າຝົນກໍຈະນ້ອຍແດ່ທຸກຄົນເອີຍນະ. ເອົາໄປເບິ່ງນຳກັນວ່າເສັ້ນທາງທີ່ເຮົາໄປນີ້ເປັນແນວໃດ ແຕ່ວ່າບ່າວທົງສີເວົ້າເລີຍທຸກຄົນເອີຍ ສະບາຍ ນອກຈາກແຕ່ວ່າຂີ້ຝຸ່ນນະ. ເອົາໄປເບິ່ງນຳກັນວ່າມີວິຖີຊາວບ້ານຢູ່ຕາມຫຼັງກັນນຳກັນທຸກຄົນເອີຍນະ. ເສັ້ນທາງນີ້ກໍເປັນເສັ້ນທາງທີ່ສະຫຼັບຊັບຊ້ອນທຸກຄົນເອີຍ ລຽບຕາມຮ່ອມພູ ແຕ່ສ່ວນຫຼາຍບ່າວທົງສີກໍມີສູ້ໄດ້ຈະອັບເດດໃຫ້ທຸກຄົນເບິ່ງດອກນະ. ນີ້ ອັນນີ້ກໍຄືເປັນໄມ້ອຸດສາຫະກຳ ກໍຄືປຸເຮົາໂຮງງານ ກໍຄືໄມ້ວິກທຸກຄົນເອີຍນະ. ສ່ວນຫຼາຍຊາວບ້ານເພິ່ນກະຫຼາຍເດ້ ປີນີ້ເດ້ ເພິ່ນຈະປຸໄມ້ວິກທຸກຄົນເອີຍ. ນີ້ ທຸກຄົນເບິ່ງ ສັງເກດເບິ່ງທຳມະຊາດທຸກຄົນເອີຍ ບອກເລີຍວ່າສຸດຍອດ. ເນື່ອງຈາກອາກາດຮ້ອນທຸກຄົນເອີຍ ອັນນີ້ກໍ 4 ໂມງປາຍໆ ທຸກຄົນເອີຍ. ເນື່ອງຈາກວ່າຊ່ວງນີ້ເປັນເດືອນນີ້ນະ ມັນເປັນອາກາດທີ່ວ່າຄ່ອນຂ້າງຈະແດດນະ. 5 ໂມງນີ້ຍັງມີແຕ່ຄ່ຳທຸກຄົນເອີຍ 5 ໂມງ 6 ໂມງນີ້ນະ. ຖ້າວ່າເປັນບ່ອນອື່ນນີ້ ຊາວບ້ານເພິ່ນນີ້ບາງບ່ອນກໍອາດຈະເປັນດຳນາເລີຍທຸກຄົນເອີຍນະ ອາດຈະດຳນາ. ນີ້ຄືເດືອນ 7 ອອກໄປແລ້ວລະນະ. ນີ້ ອັນນີ້ຄືໄມ້ວິກໝົດທຸກຄົນເອີຍ. ເວົ້າເລື່ອງເສັ້ນທາງສັນຈອນໄປມາກໍສະບາຍແລ້ວທຸກຄົນເອີຍນະ ສະບາຍແລ້ວ. ແຕ່ວ່າຫຼັງຈາກທີ່ຊ່ວງໜ້າຝົນວິດໄປນີ້ຍັງບໍ່ຮູ້ເດີທຸກຄົນເອີຍນະ. ຄືຊ່ວງໄລຍະນີ້ນີ້ ໂອ້ ບອກເລີຍທຸກຄົນເອີຍ ໄປມາສະດວກສະບາຍ. ແຕ່ວ່າຖ້າວ່າມາເສັ້ນທາງນີ້ນີ້ ບ່າວທົງສີຂໍແນະນຳເດີທຸກຄົນເອີຍ ຖ້າວ່າຊ່ວງໄລຍະລະດູຝົນນີ້ ທຸກຄົນຕ້ອງມາຕີນໜາມເດີທຸກຄົນເດີນະ ຕີນລົດຕ້ອງໃຊ້ຕີນໜາມນະ ເນື່ອງຈາກວ່າມັນບາງບ່ອນກໍມື່ນ ບາງບ່ອນກໍເຂົາເຈົ້າລົງຫີນແລ້ວທຸກຄົນເອີຍນະ ກໍສະບາຍ. ແຕ່ຈະແນະນຳມັນຕີນຢາງເດີທຸກຄົນເອີຍ ຄັກນະ ລະດູຝົນທຸກຄົນເອີຍ. ເດ້ທຸກຄົນ ບາງບ່ອນຊາວບ້ານເຂົາເຈົ້າກໍຫວ່ານກ້າໄດ້ນີ້ ໄຖຮຸດແລ້ວໄດ້ທຸກຄົນເດ້ ເຫັນນີ້. ໂອ້ ອັນນີ້ນີ້ ຝົນຕົກບໍ່ນີ້? ໂປ້ມມາບໍ່ນີ້? ຮະ? ເປັ່ງເອົານ້ຳໂຮຍ. ອໍ ໂອ້ ອັດແລ້ວເຮົາເປັ່ງເອົາບາດນັ້ນເນາະ. ໂອ້ ທຸກຄົນເອີຍ ອັນນີ້ຄືວ່າເພິ່ນອັດນ້ຳໂຮຍ ເພິ່ນບໍ່ໄດ້ໂປ້ມເດ້ທຸກຄົນເອີຍນະ. ຄິດວ່າຈັກໂປ້ ບໍ່ແມ່ນເນາະ? ບໍ່ແມ່ນ. ໂອ້ ສອງສາມມື້ແລ້ວມັນຊິເຮົາອີກ. ໂອ້ ພາກັນອັດນ້ຳໂຮຍ. ຫຼັງຈາກອັດນ້ຳໂຮຍແລ້ວ ເຮີຜູ້ໜຶ່ງເອົາກ່ອນເນາະ. ເອົາກ່ອນ ເຂົາໄປຢູ່ ໄດ້ ເຮີເຂົາເຈົ້າຜູ້ຢູ່ເທິງ ອັນເທິງນາຢູ່ເທິງ ເຂົາເຈົ້າເອົາກ່ອນ ເຕັມນາເຂົາເຈົ້າ ແລ້ວກະເປັ່ງມາເຮີເພິ່ນໄດ້. ຫວ່ານກາທຸກຄົນເອີຍນະ ຍັງຕົກກາ ແຖວນາບໍ່ກໍຕົກຫຼາຍຄົນແລ້ວທຸກຄົນເອີຍ ແຕ່ວ່າຢູ່ທາງນີ້ເພິ່ນກະກຳລັງຕົກກໍມີນະ ບາງຄົນແຖວນາບໍ່ເຂົາເຮັດນາຍອດ. ເຂົ້າທານເພິ່ນນີ້ ພາ 12 ບໍ່ 11 ເຂົ້ານີ້ 12 ທາ 12 ເນາະ. ມັນອ່ອນ ສ່ວນຫຼາຍເພິ່ນກໍແຖວນາບໍ່ກໍທາ 12 ເຂົາໃສ່ເດ້ ທາ 12 ໝົດ. ເອົາເຂົ້າຫົວໜ້າຊີວອນເພິ່ນບໍ່ໄດ້ເຮັດບໍ່ປີນີ້? ເຮັດ ມັນແລ້ວແຫຼະ ມັນເມືອເມື່ອກີ້ນີ້ປະມານ 3 ໂມງນີ້. ໂອ້ ເພິ່ນພຸ້ນນາເພິ່ນຕອນນັ້ນບໍ່ເພິ່ນນະ? ເບື້ອງນີ້ ຖຽງມັນນັ້ນ. ໂອ້ ປັນກັນເຮັດປີນີ້ເນາະ. ປັນກັນເຮັດ. ເຈົ້າເຮັດນາທົ່ງນີ້ເນາະ. ໂອ້ ຫວ່ານໝົດເລີຍບໍ່ນີ້? ຫວ່ານໝົດເລີຍ ຍັງຕົວນີ້. ອໍ ເພື່ອມັນຕາຍແລ້ວມັນເຫຼືອ. ຫຼັງຈາກເຮົາບົ່ມມາ ມັນເຮົາອ່ານບັດນີ້ແຫຼະ ອັນເຮົາຫວ່ານນີ້ແຫຼະ ແຫ້ງໄດ້ບັດນັ້ນນຳແມ່ນບໍ່? ເພື່ອຝົນຊິຕົກໄດ້ເນາະ. ເຊຍເຊໂປນກໍໂອ້ໂອ້ຢູ່ ເພິ່ງຈະໄດ້ຝົນນີ້. ໂອ້ ມີຕົກປີນີ້ອະ. ໄຜຄືກັນວ່າ ແມ່ນໆໆ ມັນຍັງບໍ່ໄດ້ຕົກໃນປີນີ້ ຈັກເປັນຈັ່ງໃດ. ທຳມະດາບາງແຖວເຊໂປນນີ້ເດືອນ 7 ນີ້ດຳແລ້ວໄດ໋ ບາງເທື່ອໄດ໋. ດຳແລ້ວ. ແມ່ນໆໆ ຕົກກາກ່ອນແລ້ວເຂົາ. ໂອ້ ເອົ້າ ຫວ່ານ ຫວ່ານ ໄດ້ທຸກຄົນເດ້ ເພິ່ນອັດນ້ຳໂຮຍແລ້ວນີ້. ໂອ້ ເພິ່ນອັດນ້ຳໂຮຍນີ້ເລີຍທຸກຄົນເອີຍ ໄດ້. ເຊີຈັກພັນເຂົ້າປີນີ້? ເອົາແຕ່ເຂົ້າພັນດຽວເລີຍບໍ່? ພັນດຽວເລີຍເດ້. ໂອ້ ມີແຕ່ 11 ຢ່າງດຽວເລີຍເນາະ. ບໍ່ມີ 12? ບໍ່ມີ. ອໍ ຮະ ບໍ່ຢາກແກ້ວ ປ່ຽນກໍແບບບໍ່ງາມ. ອໍ ນີ້ກໍສອງປີນີ້ໃຊ້ພັນຕົວນີ້. ເອົາ ພັນຕົວເກົ່າມັນບໍ່ງາມ. ຖືວ່າແກ້ວເທື່ອດຽວແລ້ວເລີຍນະ ບໍ່ເອົາເຂົ້າງັນອີກ. ແມ່ນ. ເດ້ ອັນນີ້ກໍຖຽງເພິ່ນເດ້ທຸກຄົນ ເພິ່ນກໍເລີ່ມມຸງ ຈັກໜ້ອຍກໍຍາມຝົນນີ້ແຫຼະຢູ່ກິນ ແຕ່ວ່າຄືວ່າແຫຼະ ເພິ່ນກໍເຮືອນເຄີຢູ່ນີ້ແຫຼະທຸກຄົນເອີຍ ບ້ານນ້ຳໂທນນີ້ ສ່ວນຫຼາຍເພິ່ນກໍບາງທີບາງເທື່ອເພິ່ນກໍມານອນ ບາງທີເພິ່ນກໍບໍ່ໄດ້ມານອນ. ເວົ້າເລື່ອງທົ່ງໄຮ່ທົ່ງນາເຂດນີ້ນີ້ ຂ້ອຍຈະອອນທຳມະຊາດທຸກຄົນ ເຫັນແຕ່ພູເຫັນແຕ່ຜານີ້ ຈະເບິ່ງນີ້ ໄດ ໂອ້ຍ ນີ້ ໂອ້ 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 ນ້ຳຕົວນີ້ເນາະ. ໂອ້ ເດ້ ເພິ່ນອັດນ້ຳຕົວນີ້ເດ້ທຸກຄົນເອີຍ. ໂຮຍຫຍັງເຈົ້າເອີ້ນນີ້ ໂຮຍຫຍັງນີ້? ໂຮຍປູນເນາະ. ໂອ້ ໂຮຍປູນ ທຸກຄົນເອີຍ ນາໂຮຍປູນເດ້ ນາເພິ່ນເຈົ້ານີ້ເພິ່ນອັດຢູ່ນີ້ ອັດຢູ່ນີ້ແລ້ວ ເຮີມັນເຕັມຄືນັ້ນ ເຮີມັນຍືນຄືນັ້ນເດ້ ເຫັນບໍ່ ບ່ອນເພິ່ນຫວ່ານກາສອງຕາ ເຮີມັນຍືນຄືນັ້ນນະ ເພິ່ນນີ້ກໍອັດທາງນີ້ເດ້. ວ່າຫຼັງຈາກນັ້ນແຫຼະ ເພິ່ນນັ້ນເຕັມແລ້ວ ແລ້ວເຈົ້າຂອງທາງນັ້ນລະອັດທາງນີ້ ເຈົ້າຂອງທາງນີ້ລະປ່ອຍທາງນີ້ໄດ໋ບັດນີ້ເດ້ ເຮີມັນເຮົານີ້ໄດ໋ ເຮີມັນເຮົານີ້ ເພິ່ນກໍຫວ່ານກາບັດນີ້ໄດ໋. ຖືວ່າສະບາຍເດ້ທຸກຄົນ ເພິ່ນອັດແບບນີ້ໄດ໋ ສະບາຍຫຍັງ ເວລາກາໃຫຍ່ນີ້ ເພິ່ນຈະບໍ່ໄດ້ຖ້ານ້ຳຝົນ ເພິ່ນຈະປ່ອຍໄປເລີຍ ດຳເທື່ອລະສອງຕາ ສອງຕາ ຂາດໄປເລີຍໄດ໋ທຸກຄົນເອີຍ. ບາງບ່ອນເຂົາເຈົ້າກະໄຖຮຸດແລ້ວເດ້ທຸກຄົນເອີຍນະ ບາງບ່ອນກະຍັງ ກະອີງຕາມ ບາງຄອບຄົວກະນາຢູ່ແຄມໂຮຍ ກະເຂົາເຈົ້າກະເປັ່ງເອົານ້ຳໂຮຍມາ ເຂົາເຈົ້າກະໄດ້ໄຖຮຸດໄວ້ນະ. ອັນນີ້ມັນຄືບ່າວທອງສີເບິ່ງນີ້ ສັງເກດເບິ່ງນີ້ ໜ້າດິນຈະເປັນດິນຊາຍທຸກຄົນເອີຍນະ ໄຖງ່າຍຢູ່ດອກທຸກຄົນນະ. ຖ້າວ່າໜ້າດິນດະນີ້ ໂອ້ ເບາະເລີຍທຸກຄົນເອີຍ ຄັນຝົນມີຕົກແບບນີ້ນີ້ ຍາກແລ້ວເຈົ້າຊິໄຖນີ້. ນີ້ ນາຢູ່ພາກນີ້ນີ້ ເພິ່ນຫວ່ານໂຄໄປເລີຍໄດ໋ ໄດ໋ ເພິ່ນຫວ່ານແບບນີ້ເລີຍ ເຫັນບໍ່ທຸກຄົນນະ. ແຕ່ວ່າໂຕນີ້ຈະໄມ່ໄດ້ນຳ ເພິ່ນຈະຫວ່ານປະໄປເລີຍ ສອງຕາເລີຍໄດ໋ ເພິ່ນເຮັດນີ້ນະທຸກຄົນ. ຄືເຈົ້າຂອງເພິ່ນສຸກີ້ນີ້ ເຈົ້າຂອງນານັ້ນນະ ເພິ່ນມີນາສາຍໂຮຍ ແລ້ວເພິ່ນຈະໄດ້ຫວ່ານໃສ່ກັບນ້ຳນະ. ບາງຄອບຄົວກໍນາບໍ່ມີນ້ຳ ມັນຄືໂຮຍກັນຢູ່ ຈະເປັນໄດ້ວ່າຂາດໂຄ ໄຖໂຄ ຂາດໂຄນະ ແລ້ວກໍຫວ່ານກ້າໂຄອີກ ອາໄສແຕ່ວ່າຝົນຕົກລົງມາ. ຖ້າວ່າເປັນເດືອນຝົນມີຕົກກະໂຢ ບໍ່ວ່າແຕ່ເຂົ້າໄຮ່ເດີທຸກຄົນ ເຂົ້າຫວ່ານກໍຕາຍຄືກັນໝົດ. ເຂົ້າໄຮ່ນີ້ສ່ວນຫຼາຍນີ້ ຖ້າວ່າຝົນຕົກມັນຕິດແລ້ວລະ ມັນຂຶ້ນໄດ້ຊ່ຳນິ້ວມືໜຶ່ງແລ້ວລະ ສ່ວນຫຼາຍມັນມີຕາຍທຸກຄົນເອີຍ. ນອກຈາກແຕ່ວ່າມັນເຫຼືອງ ໃບມັນນະເຫຼືອງໝົດຂີ້ລາຍ. ອັນນີ້ມີແມ່ນເຜີໄດ໋ທຸກຄົນເດີ ອັນນີ້ມີແມ່ນມືເດ້. ບາງ ຂ້ອຍຄິດວ່າມືຕະວິດທຸກຄົນເດີ ມືຂີ້ເກນະ. ອັນນີ້ຄືຂີ້ຄຳນະ ຂີ້ຄຳທີ່ຫຼັງຈາກທີ່ເຮົາບາງອອກມາແລ້ວນະທຸກຄົນເດີ. ເດ້ ນີ້ຄືຂີ້ມັນເດ້ນີ້ ຂີ້ຄຳ. ເຂົາຊື້ຢູ່ເຂດນອກນີ້ໂລໜຶ່ງ ໂລລະແສນທຸກຄົນເດີນະ. ອັນນີ້ຄືຂີ້ຄຳ ຢູ່ເຂດນອກນີ້ໂລລະແສນນະ. ຖ້າວ່າເປັນໃນເມືອງນີ້ປະມານໂລໜຶ່ງ 150,000 ນະ. ບໍ່ຕ້ອງຊິຖາມ ຕະວິດບໍ່ຕ້ອງຊິຄິດວ່າຂີ້ເກ. ນີ້ເດ້. ຄ່ອຍຄ່ຳລົງແລງ ຊາວບ້ານເພິ່ນກໍເລີ່ມໜຶ້ງເຂົ້າໜຶ້ງນ້ຳທຸກຄົນເດີນະ. ບາງຄົນເຂົາເຈົ້າກໍກະກຽມໄປບາງຄຳທຸກຄົນເດີນະ. ອັນນີ້ຄືບາງນີ້ ບາງໂຍມນີ້ທຸກຄົນເດີນະ ບາງຄຳ. ເພາະເຂດນີ້ບາງຄອບຄົວ ຫຼື ສ່ວນຫຼາຍປະຊາຊົນເຂົາເຈົ້າກະໄປຫາບາງຄຳນະ ບາງຄຳແຖວເຊແຫຼະທຸກຄົນເດີນະ. ກະກຽມ ບາງຄົນກະໄປເສຫຍ້າໄຮ່ນະທຸກຄົນເດີ. ຄັນຂາຍ 20,000. ໂຫດອະເນາະ. ໂອ້ ເຈົ້າບໍ່ມີເຈົ້າຊື້ ເຈົ້າມີເລີຍ. ຄໍໄກ່ກໍມີບໍ່? ຫຍັງ? ເພາະວ່າຄໍໄກ່ກໍໄດ້ເນາະ. ຄໍໄກ່ກໍໄດ້. ໂອ້ ເອົາ ອັນນີ້ຄືເຮັດໂຫດ ລູກຂອງຊົນເຜົ່ານີ້ນີ້ ນີ້ແຫຼະເນາະ. ເພາະວ່າໄດ້ຊື້ມາເພັດເກືອບເປັນໂນນະພໍ່ເຖົ້າເນາະ. ເອີ ຜົມ ໂຫດອັນໜຶ່ງ 20,000. ໂອ້ ຖືວ່າຖືກໄດ໋ພໍ່ເຖົ້າເອີຍ. ແຖວເມືອງນີ້ໄດ້ເປັນແສນ. ໂຫດໂຕເຂົາຊິກອັນບໍ່ ຫຼືໂຫດອັນໃຫຍ່ໆເລີຍ? ໂຫດ ບໍ່ແມ່ນ ໝູຍໂຫດ. ເອີ ໂຫດອັນນັ້ນນະເນາະ. ໂອ້ ໂອ້ ໝູຍ ຢ່າວ່າໝູຍຕ່າງຫາກເນາະ. ໝູຍສ່ວນຫຼາຍແມ່ນແສນພຸ້ນເດ້ ໝູຍເນາະ. ແສນ ແສນເອີຍ ໝູຍ ເບິ່ງຢູ່ຕະຫຼາດ. ແລ້ວລູກເຕົ້າອັນສັກແລ້ວບໍ່ໄຮ່ອະ? ຍັງເບິ່ງແດດນີ້ໂອ້ຍ. ໂອ້ ແດດເນາະ ຝົນມີຕົກ. ດິນນີ້ມັນແຫ້ງ. ອໍ ມາລາດປີນີ້ ປີນີ້ແລ້ວເຮົາມາລາດ ອັນນີ້ເດືອນ 7 ລາວນີ້ກໍຍັງບໍ່ຕົກເຫັນ. ແມ່ນໆໆ ອາກາດມັນປ່ຽນແລ້ວນາຍ. ເຮົາ ຂ້ອຍເຮົາເຖົ້າແຕ່ກີ້ເຮົາເຫັນລະ ເດືອນ 7 ນັ້ນລະກຳລັງມັນເປັດໄກ່ອອກກິນ. ແມ່ນໆໆ ອັນນີ້ມາເດືອນ 7 ບໍ່ເປັນໜຶ່ງ ເດືອນ 7 ມັນທັນສະໄໝແລ້ວ ສະໄໝສະເພາະ ຂ້ອຍເບິ່ງຢູ່ໂທລະທັດນີ້ ເຂົາເອົາໝົດບໍ່ນີ້ນະ ລະມັນບໍ່ນີ້ເປັນໃນນີ້ແຫຼະເດັ່ນນັ້ນ. ໂອ້ ມັນເລີຍຮ້ອນນະນີ້ເນາະ. ເອີ ຝົນຕົກໄມ່ຖືກຕາມລະດູວ່າຊັ້ນຊະເນາະ. ຝົນກໍບໍ່ມີ ເທື່ອກໍມີຕົກກໍມີ. ພໍ່ເຖົ້ານີ້ເຄີຍຖືບັດອາຍຸນີ້ ປະມານວ່າເດືອນ 5 ນີ້ ຢ່າງກາກໍ 40 ເອີ 35 ອົງສາ. ອັນນີ້ມັນ 40 ເອີ ເອົາ ຄວາມຮ້ອນເນາະ. ໂອ້ຍ ໂອ້ ມາລາດແຕ່ນາຍເອີຍ. ແລ້ວລະບໍ່ບັດນີ້? ແລ້ວ ແລ້ວລະເນາະ. ໂອ້ ອັນໂຕນັ້ນປະບໍ່ນັ້ນນະ? ໂຕນັ້ນນະ? ໂອ້ ບໍ່ປະດອກນີ້ ເຮັດ ບໍ່ນັ້ນນະ? ໂຕນ້ອຍນີ້ ເຮັດເພື່ອໂຕນັ້ນນະ? ນັ້ນໃຫ້ ມັດຫົວ ອ້ອມຫົວ. ອໍ ເຮັດຕອກມັດຫົວນະເນາະ. ເອີ ເຕວມັນນະ. ເຕວມັນມັດຫົວ. ອໍ ເອົາ ທຸກຄົນເອີຍ ພໍ່ເຖົ້າເພິ່ນກະຢູ່ເຮືອນຢູ່ຊານ ເພິ່ນກະຈັກຕອກ ສານໂຫດ ສານໂຫດ. ເອີ ແລ້ວກະເຖົ້າແລ້ວ ເບິ່ງຫຼານນະ. ເອີ ລູກເພິ່ນກະໄປສັກໄຮ່ນະ ລູກເພີກັບລູກຊາຍລະໄປສັກໄຮ່ນະ. ເພິ່ນກະເອົາແຮງ ແຕ່ຊ່ວງນີ້ສ່ວນຫຼາຍກະຊາວບ້ານເພິ່ນຍັງທັນໄດ້ສັກ ເນື່ອງຈາກວ່າຝົນມີຕົກຢູ່ເລີຍນະ ຝົນມີຕົກນະ. ຈັກມື້ອື່ນມາ ເດ້ ຫຼັງຈາກທີ່ເພິ່ນຮື້ໄຮ່ແລ້ວ ເພິ່ນກະກຽມ ອັນນີ້ກະຄືໂຮ ໂຮເພິ່ນລະນີ້ ໂຮເພິ່ນຈະແອ້ມຢ້ານແບ້ຢ້ານງົວເຫົ່າໄດ໋ທຸກຄົນ. ອັນນີ້ກະຄືຈາດ ກະຈາດໄມ້ ໄມ້ເຮ ເພິ່ນເອົາຫຼາຍປີ ສ່ວນຫຼາຍອັນນີ້ກະປະມານຢູ່ 2 ປີທຸກຄົນເອີຍນະ ທົນໄດ້ແຕ່ 2 ປີນະ. ປີຕໍ່ໄປກະຖືວ່າຫັກມາແລ້ວ ໂປະກິນມາແລ້ວທຸກຄົນນະ. ກຳລັງເພິ່ນເຮັດປີກາຍເດ້ທຸກຄົນ ອັນນີ້ເດ້ ປີທີສອງມາ ກະຍັງໃຊ້ໄດ້ຢູ່ ຖືວ່າປີໜ້າຖືວ່າໃຊ້ໄດ້ແລ້ວເດ້. ເພິ່ນກຽມ ດຽວມາສານນີ້ແຫຼະທຸກຄົນເອີຍ ນີ້ເດ້ ເພິ່ນເຮັດໂຮອ້ອມນີ້ເດ້ ຢ້ານເບາະ ຢ້ານແບ້ເຫົ່ານີ້ແຫຼະນະ. ແຕ່ເພິ່ນຍັງທັນໄດ້ສັກໄຮ່ພູທຸກຄົນເອີຍ ເນື່ອງຈາກວ່າມັນ ຝົນຍັງມີແຕ່ຕົກນະ. ໂອ້ ບໍ່ ພໍ່ເຖົ້າ ງົວດຽວນີ້ເຂົາເຈົ້າປ່ອຍແລ້ວບໍ່ ຫຼືວ່າເຂົາເຈົ້າລ້ຽງແລ້ວ? ລ້ຽງ ລ້ຽງດຽວນີ້ເນາະ. ຍັງບໍ່ແລ້ວສັກໄຮ່. ອໍ ແລ້ວເຂົາລ້ຽງແລ້ວ. ອັນນີ້ຖືວ່າຍັງປ່ອຍຢູ່ເນາະ ຍັງປ່ອຍຢູ່ເດ້ທຸກຄົນເດີນະ. ງົວຄວາຍ ງົວນີ້ເພິ່ນຍັງປ່ອຍຢູ່ຊ່ວງນີ້ ເນື່ອງຈາກວ່າເຂົາຍັງ ເຂົ້າໄຮ່ຍັງບໍ່ທັນອອກນະ ເຈົ້າທຸກຄົນເດີນະ. ເນື່ອງຈາກວ່າຄືເວົ້າແຫຼະ ມັນບາງຄົນນະສັກແລ້ວແລ້ວນະ. ເດ້ ເພິ່ນຍັງປ່ອຍຢູ່ທຸກຄົນເດີ. ປ່ອຍໄປຍາມແລງໆນະ ເພິ່ນໄປໄລ່ເອົາໄດ໋ ບາງທີກໍມັນມາເອງທຸກຄົນເດີ. ປາໂຕ ຜັກກາດນີ້ ນີ້ ຜັກກະຫຼ່ຳນີ້ ໂອ້ ເຂົາເຈົ້າເອົາໄມ້ສຽບເອົາທຸກຄົນເດີນະ ເຂົາເຈົ້າປູກແບບນີ້ແຫຼະ. ຄວາມໝາຍມັນນະ ປູກ ເຮົາປູກອັນຜັກກະຫຼ່ຳປີ ເຮົາຕ້ອງຂຸດເລິກໆໄດ໋ທຸກຄົນເດີ ຂຸດເລິກໆນະ. ອໍ ຂຸດແບບນີ້ນີ້ ມັນຈະຍາກ ມັນຫໍ່ເອງ.